ອັນນີ້ຈະເປັນຫົວບ່ອນນອນ ຈະຂຽນເປັນຊື່ຂອງຊ່າງເອງ ຈະແຕ້ມເປັນເຮືອນ ເປັນຫົວກະໂຫຼກມາຫຍັງ ເພື່ອໃຫ້ມີມິຕິ. ກໍຈະປະມານນີ້ເນາະ ທັງສີ່ຝາຈະແຕ້ມໝົດເລີຍ ແລະ ຝາຖັດມາຈະແຕ້ມເປັນຫົວກະໂຫຼກ ແລ້ວກໍບີບອຍ. ແຕ່ວ່າອັນນີ້ຈະເປັນຮູບຂອງຊ່າງເອງ ຕອນຮັບໃບປະລິນຍາ ສະໄໝຮຽນຢູ່ຫວຽດເນາະ ຮຽນຢູ່ແຂວງໄທງຽນກັບຢູ່ເຊິນລາເນາະ. ກໍເອົາຕິດປະໄວ້ເບິ່ງເປັນທີ່ລະລຶກ ແລະ ໂຕນີ້ຈະເປັນປະຕູເນາະ ແຕ່ວ່າຊ່າງເອົາອັນໄມ້ແປ້ນອັດມາໃສ່ ເພາະວ່າຈະເຮັດເປັນຫ້ອງເກັບສຽງ ຍາມເວລາເປີດເພງເປີດຫຍັງ ສຽງຈະບໍ່ນັ່ນອອກໄປນອກປານໃດ. ແລະ ນີ້ເອງກໍຈະເປັນຜີສາດຈັບບາດ ແຕ່ວ່າປາກຂອງຜີສາດຈະເຮັດເປັນຊ່ອງລົມ. ແລະ ນີ້ກໍຈະເປັນຕຽງສັກ ແລະ ບ່ອນດາບລາຍ ຫຼືວ່າບ່ອນແຕ້ມຮູບແຕ້ມຫຍັງ ບ່ອນອອກແບບລາຍ ແບບລາຍລູກຄ້າສັກແລ້ວຈະຕິດປານນີ້ເນາະ ແລະ ເປັນຖານວາງສີວາງໝຶກ. ແລະ ນີ້ກໍຈະເປັນໂຕະຕັ່ງເພື່ອໃຫ້ລູກຄ້າມານັ່ງລໍຖ້າສັກລາຍ ແລະ ຝາດ້ານນີ້ກໍຈະແຕ້ມເປັນລາຍດີເຈ ແລະ ແຕ້ມໂຕໜັງສືມະໂຍມະຍະ. ແລະ ນີ້ກໍຈະເປັນແວ່ນເພື່ອໃຫ້ລູກຄ້າເບິ່ງແບບເບິ່ງຫຍັງ ຫຼືວ່າເບິ່ງລາຍທີ່ສັກແລ້ວ ແບບລາຍກໍຈະມາຕິດໄວ້ນີ້. ເທິງຕູ້ນີ້ກໍຈະເປັນບ່ອນໄວ້ເຄື່ອງມະໂຍມະຍະ ແລະ ເຄື່ອງສຳອາງໃຊ້ ແລະ ເປັນຂັນທີ່ຕອນນ້ອຍແຂງມາໄດ້. ແລະ ໃນຕູ້ກໍຈະເປັນປະເພດເຂັມ ຫຼືວ່າເຄື່ອງສັກອີ່ຫຍັງຕ່າງໆ ຈະໄວ້ໃນຕູ້ນີ້ໝົດ. ແລ້ວຝາດ້ານຂ້າງກໍຈະແຕ້ມເປັນຮູບໂຕໜັງສືບີບອຍລາວ ແລ້ວລາຍເຫຼັກໜາມ. ແລະ ເທິງຫົວບ່ອນນອນຈະມີເຄື່ອງໃຊ້ມະໂຍມະຍະ ແລະ ໂຄມໄຟ. ສຳຄັນທີ່ສຸດກໍຄືນີ້ ລົດບັງຄັບສະໄໝຕອນນ້ອຍເນາະ ໂຕນີ້ຈະແມ່ນຂອງຮັກຂອງຫວງ ຫຼານມາຫຼິ້ນກໍບໍ່ໃຫ້ຫຼິ້ນ ເພາະວ່າຢ້ານເພ. ໄຟແສງສີອ້ອມຫ້ອງນີ້ທັງໝົດຈະແມ່ນ 20 ແມັດ ໃສ່ໄຟສີອ້ອມຕຽງເລີຍເນາະ ແລະ ໃສ່ໄຟສີອ້ອມເພດານ. ໄຟສີກໍຈະເປີດຍາມເວລາໝູ່ຄູ່ມາຫຼິ້ນຫານະ ຫຼືວ່າຍາມເວລາເຊັງໆ ກໍຈະເປີດໄຟແສງສີ ເປີດເພງ. ຮູບທີ່ວ່າແຕ້ມໃນຫ້ອງນີ້ກໍໃຊ້ເວລາໄປປະມານເດືອນປາຍ ເວລາວ່າງວັນເສົາວັນທິດ ຫຼືວ່າຍາມໄປຫຼິ້ນມາຈຶ່ງມາແຕ້ມ. ແຕ່ສະໄໝປີ 2014 ສະໄໝຮຽນຈົບ ມ.7.